ສະບາຍດີ, ມື້ນີ້ຂ້ານ້ອຍຢາກຈະມາແບ່ງປັນກ່ຽວກັບຂັ້ນຕອນ ແລະ ວິທີການເຮັດນ້ຳເຂົ້າປຸ້ນເຄື່ອງໃນໝູໃນແບບຂອງຂ້ານ້ອຍໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນເນາະ. ມາເບິ່ງນຳກັນວ່າຂ້ານ້ອຍເຮັດແບບໃດແດ່. ໜຶ່ງ ຂ້ານ້ອຍກໍມີຢູ່ຕີນໄກ່ເນາະ, ສອງ ກໍຄືໝາກໄຂ່ຫຼັງໝູ. ໝາກໄຂ່ຫຼັງໝູນີ້ແມ່ນຈະແຕກຕ່າງກັນໜ້ອຍໜຶ່ງ ເພາະວ່າໄດ້ມາຈາກສອງຕະຫຼາດ. ຕໍ່ມາແລ້ວກໍແມ່ນມ້າມ, ອັນນີ້ນະ ຜູ້ໃດບໍ່ມັກກໍບໍ່ໃສ່ກໍໄດ້ເດີ ໂຕນີ້ຫັ້ນນາ. ຕໍ່ມາແລ້ວກໍແມ່ນພຸງໝູ ແລະ ອັນສຸດທ້າຍນີ້ແມ່ນປານິນເດີ. ຖ້າແມ່ນວ່າຜູ້ໃດບໍ່ຢາກໃສ່ປານິນ ກໍແນະນຳໃຫ້ໃສ່ເປັນປາທູກໍໄດ້, ປາທູກໍແຊບຄືກັນ. ແລະ ມາເບິ່ງຂັ້ນຕອນວິທີການລ້າງເຄື່ອງໃນຂອງຂ້ານ້ອຍເນາະ ວ່າຂ້ານ້ອຍລ້າງແນວໃດ. ສຳລັບຢູ່ໃນຂັ້ນຕອນການລ້າງເຄື່ອງໃນໝູນີ້ນະ ຂ້ານ້ອຍຈະມີເຄັດລັບ ແລະ ວິທີກຳຈັດຄວາມຄາວອັນໜຶ່ງເນາະ. ວິທີນີ້ແມ່ນຂ້ານ້ອຍໄດ້ລອງມາແລ້ວ ແລະ ຮູ້ສຶກວ່າມັນໄດ້ຜົນດີຫຼາຍນະ ກໍເລີຍຢາກມາແບ່ງປັນໃຫ້ພີ່ໃຫ້ນ້ອງໄດ້ເຮັດນຳກັນເນາະ ຫຼືວ່າຫຼາຍໆຄົນບາງທີອາດຈະເຮັດຄ້າຍໆຄືກັນກັບຂ້ານ້ອຍກໍມີເນາະ. ຂ້ານ້ອຍກໍຈະເອົາໝາກນາວນີ້ແຫຼະມາບີບໃສ່ຢູ່ໜຶ່ງໜ່ວຍ ແລ້ວກໍໃສ່ທັງເປືອກໄປເລີຍເດີ ແລ້ວກໍໃສ່ເກືອຢູ່ປະມານສອງບ່ວງນີ້ແຫຼະ. ວິທີນີ້ຖືວ່າໄດ້ຜົນດີດີ ນ້ຳເມືອກນ້ຳຄາວນີ້ອອກບໍ່ໃຫ້ວ່າເລີຍ. ເຊື່ອວ່າຫຼາຍໆຄົນກໍໜ້າຈະຮູ້ກັນດີຫັ້ນແຫຼະເນາະວ່າ ອັນໝາກໄຂ່ຫຼັງໝູນີ້ນະ ວ່າຄວາມກຸຍຄວາມຄາວຂອງເພິ່ນຫັ້ນວ່າສ່ຳໃດຫັ້ນນະ. ຈາກທີ່ລ້າງນ້ຳເກືອນ້ຳໝາກນາວແລ້ວລຽບຮ້ອຍເນາະ ກໍມາໄລ່ບາດນີ້ນະ. ຂ້ານ້ອຍແນະນຳເດີວ່າໃຫ້ໄລ່ຈັກສອງຫາສາມນ້ຳ ຈະເປັນການດີທີ່ສຸດເນາະ. ຕໍ່ມາແລ້ວມາເບິ່ງຂັ້ນຕອນກ່ຽວກັບການຈັດການເມືອກ ແລະ ຄາວປາຂອງຂ້ານ້ອຍເນາະ. ຂ້ານ້ອຍຈະເອົາເກືອນີ້ນະມາຖູໆໃສ່ໂຕປານີ້ນະ ແລະ ກະຫຼັງຈາກທີ່ຖູແລ້ວລຽບຮ້ອຍ ເຮົາຮູ້ສຶກວ່ານ້ຳເມືອກປາມັນອອກກ້ຽງຈົນເບິດແລ້ວ ຂ້ານ້ອຍກໍຈະມາໄລ່ບາດນີ້ຫັ້ນນະ. ຕໍ່ມາແລ້ວມາເບິ່ງຂັ້ນຕອນການຂູດເກັດປາຂອງຂ້ານ້ອຍເນາະ. ສຳລັບວິທີຂອງຂ້ານ້ອຍແມ່ນຂ້ານ້ອຍຈະຂູດເກັດປາຢູ່ໃນນ້ຳ ແລ້ວກໍຢູ່ໃນແອ່ງນີ້ເລີຍເດີ. ເພາະວ່າຖ້າເກັດປານີ້ນະ ຄັນເຮົາໄປຂູດຢູ່ໃນໂຄກຫັ້ນນະ ມັນຈະເຮັດໃຫ້ເກັດປາມັນແຂງ ແລ້ວກໍຂູດຍາກ. ຖ້າແມ່ນວ່າຂູດໃນນ້ຳນີ້ນະ ເກັດປາມັນຈະຂູດງ່າຍ ແລ້ວກໍຂໍ້ດີຄືວ່າເກັດປາມັນບໍ່ຟົ້ງໄປທົ່ວເຮືອນທົ່ວຊານຫັ້ນນາ. ອັນນີ້ແມ່ນວິທີຂອງຂ້ານ້ອຍເດີ. ແລະ ສຳລັບຂັ້ນຕອນການເອົາພັງພືມອອກບໍ່ ຫຼືວ່າເອົາຂີ້ປາອອກຫັ້ນ ແມ່ນຂ້ານ້ອຍຂໍຂ້າມຂັ້ນຕອນໄປເລີຍເດີ. ເພາະວ່າຂ້ານ້ອຍເຊື່ອວ່າຫຼາຍໆຄົນໜ້າຈະເຮັດເປັນແລ້ວເນາະ. ຈາກລ້າງເຄື່ອງໃນແລ້ວລຽບຮ້ອຍ ເຮົາມາກຽມຕົ້ມກັນເນາະ ບາດນີ້ເນາະ. ສຳລັບປະລິມານຂອງນ້ຳທີ່ຂ້ານ້ອຍໃສ່ຢູ່ໃນໝໍ້ນີ້ປະມານ 1 ແກລລອນເດີ. 1 ແກລລອນ ຄັນຢູ່ບ້ານເຮົາກໍຊິປະມານ 3 ລິດນີ້ແຫຼະເນາະ. ຫຼັງຈາກນັ້ນແລ້ວຂ້ານ້ອຍກໍຈະເອົາເຄື່ອງຄຽງນີ້ລົງເນາະ. ເຄື່ອງຄຽງກໍຄືພີ່ຄືນ້ອງເຫັນນີ້ແຫຼະ ມີຂ່າ ແລ້ວກໍຫົວສີໄຄ. ແລະ ສຳລັບໃບຂີ້ຫູດຫັ້ນແມ່ນຂ້ານ້ອຍຈະໃສ່ນຳຫຼັງເດີ. ຖ້າແມ່ນວ່າຜູ້ໃດຈະໃສ່ກ່ອນຕອນນີ້ກໍໃສ່ໄດ້ເນາະ. ຕໍ່ມາແລ້ວຂ້ານ້ອຍກໍຈະເອົາເກືອນີ້ລົງໄປໃສ່ຢູ່ໃນໝໍ້ນີ້ນະ. ຫຼັງຈາກທີ່ໝໍ້ຟົດແລ້ວລຽບຮ້ອຍດີແລ້ວ ແລ້ວຂ້ານ້ອຍກໍຈະນຳເອົາປານີ້ລົງໄປຕົ້ມເນາະ. ແນະນຳໃຫ້ໝໍ້ຟົດໆເດີ ຈັ່ງເອົາປາລົງໄປ. ສຳລັບເວລາໃນການຕົ້ມປານີ້ແມ່ນຂ້ານ້ອຍໃຊ້ເວລາຕົ້ມຢູ່ປະມານ 20 ນາທີເນາະ. ຫຼັງຈາກທີ່ປາເປື່ອຍດີແລ້ວ ແລ້ວຂ້ານ້ອຍຈະນຳມາຕັກຂຶ້ນມາໄວ້ ແລ້ວກະເພື່ອມາໄຈ້ກ້າງໄຈ້ກາງມັນອອກຫັ້ນແຫຼະເນາະ. ຕໍ່ມາແລ້ວແມ່ນຂ້ານ້ອຍຈະເອົາຕີນໄກ່ນີ້ນຳມາຕົ້ມເນາະ. ສຳລັບນ້ຳຕົ້ມນີ້ແມ່ນຂ້ານ້ອຍໃສ່ຫົວສີໄຄ ແລ້ວກະເກືອເດີ. ຕົ້ມໄປປະມານ 10 ຫາ 15 ນາທີນີ້ແຫຼະ. ຫຼັງຈາກທີ່ແບບວ່າຕີນໄກ່ເປື່ອຍດີແລ້ວ ແລ້ວຂ້ານ້ອຍກໍຈະນຳມາລ້າງທຳຄວາມສະອາດ. ລ້າງທຳຄວາມສະອາດແລ້ວລຽບຮ້ອຍ ແລ້ວກໍມາຕັດເອົານິ້ວມັນຫັ້ນນາອອກອີກເທື່ອໜຶ່ງ ເລັບມັນຫັ້ນນາ. ຂັ້ນຕອນຕໍ່ມາແມ່ນຂ້ານ້ອຍຈະມາຕົ້ມເຄື່ອງໃນໝູເນາະ ບາດນີ້. ສຳລັບໃນເຄື່ອງໃນໝູນີ້ກໍໃສ່ໃບສີໄຄ ແລ້ວກໍໃສ່ເກືອອີກຄືເກົ່າຫັ້ນແຫຼະເນາະ. ຫຼັງຈາກທີ່ຕົ້ມໄປແລ້ວ ແລ້ວໝໍ້ມັນຟົດດີແລ້ວລຽບຮ້ອຍແລ້ວ ເຮົາກໍຈະນຳເອົາເຄື່ອງໃນນີ້ມາລົງໄປໃສ່ ແລະ ໄລຍະເວລາໃນການຕົ້ມເຄື່ອງໃນນີ້ແມ່ນຂ້ານ້ອຍໃຊ້ເວລາຢູ່ປະມານ 30 ນາທີພໍດີເດີ. ຕໍ່ມາແລ້ວຂ້ານ້ອຍຈະນຳມາລ້າງເນາະ. ຂ້ານ້ອຍຢາກໃຫ້ພີ່ໃຫ້ນ້ອງສັງເກດເບິ່ງເລີຍວ່າ ອັນເຄື່ອງໃນໝູທີ່ຂ້ານ້ອຍອັນນັ້ນລ້າງແລ້ວໄປໃສ່ນ້ຳໝາກນາວອີ່ຫຍັງນ້ຳເກືອມາແລ້ວຫັ້ນນະ ບັດພໍເວລາມາຕົ້ມແລ້ວນະ ເຄື່ອງໃນເຮົານະຈະແດງງາມໆໃດ໋. ຕໍ່ມາແລ້ວມາເບິ່ງຂັ້ນຕອນໃນການຕົ້ມນ້ຳເຂົ້າປຸ້ນເນາະ ບາດນີ້ເນາະ. ຂ້ານ້ອຍກໍຈະເອົາປາທີ່ໄປໄຈ້ກ້າງໄຈ້ກາງແລ້ວລຽບຮ້ອຍຫັ້ນແຫຼະເນາະ ລົງມາໃສ່ໃນໝໍ້ນ້ຳຕົ້ມນີ້ ແລ້ວກໍເອົາເຄື່ອງໃນທີ່ໄປຊອຍແລ້ວລຽບຮ້ອຍຫັ້ນລົງມາຕົ້ມໃສ່. ແລະ ສຳລັບສ່ວນມ້າມກັບຕີນໄກ່ແມ່ນຂ້ານ້ອຍຈະໃສ່ນຳຫຼັງເດີ ເພາະວ່າຕີນໄກ່ມັນກໍເປື່ອຍແລ້ວ ແລ້ວກໍມ້າມຫັ້ນ ຖ້າແມ່ນວ່າຂ້ານ້ອຍຈະຕົ້ມໃສ່ພ້ອມກັນ ຂ້ານ້ອຍຢ້ານເຮັດໃຫ້ນ້ຳເຂົ້າປຸ້ນມັນເປັນສີດຳຫັ້ນນາ. ຫຼັງຈາກທີ່ເອົາເຄື່ອງໃນລົງໄປລຽບຮ້ອຍແລ້ວ ຂ້ານ້ອຍຈະນຳມາປຸງເນາະ. ໃນເຄື່ອງປຸງທີ່ຂ້ານ້ອຍໃສ່ກໍມີນ້ຳປາ ແລ້ວກໍມີປາແດກ ແລ້ວກໍມີກະປິ ແລ້ວກໍມີກະທິຫັ້ນແຫຼະ. ແລະ ສຳລັບປະລິມານໃນການປຸງຫັ້ນນະ ແນະນຳໃຫ້ພີ່ໃຫ້ນ້ອງປຸງຕາມໃຈມັກໄປເລີຍເດີ. ແລະ ຂ້ານ້ອຍກໍຈະມາໃສ່ນ້ຳຕານໜ້ອຍໜຶ່ງເນາະ. ແລະ ຂ້ານ້ອຍຢາກແນະນຳວ່ານ້ຳເຂົ້າປຸ້ນອັນນີ້ຫັ້ນນະ ແມ່ນຈະບໍ່ໃສ່ກະທິຫຼາຍເດີ. ນ້ຳກະທິທີ່ຂ້ານ້ອຍໃສ່ຫັ້ນພຽງແຕ່ປະມານໃນຖ້ວຍສ່ຳພີ່ສ່ຳນ້ອງເຫັນນີ້ແຫຼະເນາະ. ແລະ ຂ້ານ້ອຍຢາກເວົ້າສູ່ພີ່ສູ່ນ້ອງຟັງໜ້ອຍໜຶ່ງເນາະ ສຳລັບຜູ້ທີ່ບໍ່ເຄີຍເຮັດນ້ຳເຂົ້າປຸ້ນເຄື່ອງໃນໝູນີ້ນະ ຂ້ອນ ຂ້າງໃຊ້ເວລາແດ່ໜ້ອຍໜຶ່ງເນາະ ເພາະວ່າເຮົາອາໄສວ່າຢາກໃຫ້ໝາກໄຂ່ຫຼັງ ແລະກະພຸງໝູນີ້ມັນເປື່ອຍຫັ້ນນະ. ຖ້າແມ່ນວ່າເຮົາເຮັດບໍ່ເປື່ອຍດີ ແລະແມ່ນຈະເຮັດໃຫ້ເຂົ້າປຸ້ນເຮົານັ້ນມັນບໍ່ແຊບ. ແລະເວລາໃນການຕົ້ມນ້ຳເຄື່ອງໃນໝູຂອງຂ້ານ້ອຍນີ້ນະ ແມ່ນໃຊ້ເວລາໄປປະມານຊົ່ວໂມງເຄິ່ງພໍດີໄດ໋ ຄັນຊິເວົ້າແທ້ກະໄດ້. ຫຼັງຈາກທີ່ຂ້ານ້ອຍກວດເບິ່ງວ່າອັນນັ້ນເຄື່ອງໃນມັນເປື່ອຍດີແລ້ວລຽບລ້ອຍ ແລະຂ້ານ້ອຍກະຈະນຳມ້າມນີ້ລົງໄປຕົ້ມຕໍ່ອີກເທື່ອໜຶ່ງ. ຕໍ່ມາແລ້ວມາເບິ່ງຂັ້ນຕອນການຈຽວນ້ຳໜ້າເຂົ້າປຸ້ນຂອງຂ້ານ້ອຍເນາະ ອາດຈະແຕກຕ່າງຈາກພີ່ຈາກນ້ອງເຮັດແດ່ໜ້ອຍໜຶ່ງ ເພາະວ່າຂ້ານ້ອຍເຮັດອີງຕາມຕູ້ເຢັນມີອີກຄືເກົ່າຫັ້ນລະ. ສຳລັບກະທຽມແມ່ນຂ້ານ້ອຍໃສ່ຢູ່ສອງຫົວ ແລະຜັກບົ່ວຂ້ານ້ອຍໃສ່ຢູ່ຫົວໜຶ່ງເດີ. ຂ້ານ້ອຍຈະຂົ້ວໄປແບບຊີ້ເລື້ອຍໆ ຈົນກວ່າວ່າຂ້ານ້ອຍສັງເກດເບິ່ງວ່າກະທຽມ ຫຼືວ່າຜັກບົ່ວມັນເລີ່ມປ່ຽນສີເນາະ. ຫຼັງຈາກທີ່ແບບວ່າປ່ຽນສີດີແລ້ວ ຂ້ານ້ອຍກະຈະເອົາຜົງປາປິການັ້ນມາໃສ່. ຫຼັງຈາກໃສ່ຜົງປາປິກາແລ້ວລຽບລ້ອຍເນາະ ຕໍ່ມາແລ້ວແມ່ນຂ້ານ້ອຍຈະເອົາກະທິ ແລ້ວກະກັບໃບອັນນີ້ນາ ໃບຂີ້ຫູດນີ້ມາໃສ່ຕື່ມ ແລະຂ້ານ້ອຍຈະຂ້ຽວໄປເລື້ອຍໆເດີ. ຂ້ຽວຈົນກວ່າເຮົາສັງເກດໄດ້ວ່າເຮົາເຫັນນ້ຳມັນມັນແຍກໂຕອອກມາແລ້ວເນາະ. ຫຼັງຈາກນັ້ນແລ້ວ ແລະຂ້ານ້ອຍກໍຈະນຳເອົາເຄື່ອງທີ່ຂ້ານ້ອຍຂົ້ວແລ້ວລົງໄປໃສ່ໝໍ້ເນາະ. ຫຼັງຈາກທີ່ໃສ່ນ້ຳໜ້າເຂົ້າປຸ້ນແລ້ວລຽບລ້ອຍ ຂ້ານ້ອຍມາສັງເກດເບິ່ງວ່າສີມັນຍັງຢາກຈາງແດ່ໜ້ອຍໜຶ່ງ ຂ້ານ້ອຍກໍເລີຍຕັດສິນໃຈໄປເອົາຜົງປາປິການີ້ນະ ມາຂົ້ວໃສ່ກັບນ້ຳມັນອີກເທື່ອໜຶ່ງ ເພື່ອໄປຕື່ມໃຫ້ກັບນ້ຳໜ້າເຂົ້າປຸ້ນຫັ້ນລະ ເພາະວ່ານ້ຳໜ້າເຂົ້າປຸ້ນສີມັນຢາກຈືດໜ້ອຍໜຶ່ງ. ແລະສຳລັບຜົງປາປິກາທີ່ຂ້ານ້ອຍເອົາມາໃສ່ນີ້ແມ່ນຜົງປາປິກາບໍ່ເຜັດເດີ. ຖ້າຜູ້ໃດກິນເຜັດກໍແນະນຳໃຫ້ພີ່ໃຫ້ນ້ອງເຮັດຕາມໃຈມັກໄປເລີຍເດີ. ແລະຂັ້ນຕອນສຸດທ້າຍແມ່ນຂ້ານ້ອຍຈະເອົາຕີນໄກ່ລົງມາໃສ່ນຳຫຼັງເນາະ ເພາະວ່າຕີນໄກ່ຫັ້ນຂ້ານ້ອຍໄດ້ຕົ້ມເປື່ອຍສຸກແລ້ວລຽບລ້ອຍແລ້ວເດ້. ວິດີໂອການເຮັດນ້ຳເຂົ້າປຸ້ນເຄື່ອງໃນໝູຂອງຂ້ານ້ອຍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຫວັງວ່າວິດີໂອນີ້ຈະເປັນປະໂຫຍດກັບທຸກໆຄົນທີ່ເຂົ້າມາເບິ່ງ.